ນຈັ່ງໃດ ງາມບໍ່? ໂອ້ຍ ມັນກໍບໍ່ເທົ່ານີ້ແຫຼະ. ບໍ່ ຂີ້ຮ້າຍ. ເອົາໄດ້ບໍ່ ຊ່ຳນີ້ ຄັນເຂົາເອົານະ? ດ້ວຍພີ່ມີພະຍາຊ້ຳ. ໂອ້ ກໍເບິ່ງແດ່ ຍາມໜາວເໝາະແລ້ວເນາະ. ໂອ້ຍ ບໍ່ຢາກຕຸ້ມຮົ່ມນະ ຊິກໍມັນອຸ່ນຕຸ້ມຮົ່ມນະ. ປະໂຕ ແມ່ນບໍ່ ເບິ່ງດູ ປານຕຸ້ມຮົ່ມນວມກວ່າອີກ. ພໍ່ໃຫຍ່ມີເວົ້າແລ້ວບາດນີ້ໂພນ. ແມ່ນບໍ່? ບໍ່ໂດ ບໍ່ ມານັ່ງທາງນີ້ນະພໍ່ໃຫຍ່ ມາ ມານັ່ງທາງນີ້ກໍໄດ້ນະ ບໍ່ເປັນຫຍັງນະ ນັ່ງເວົ້າລົມກັນກ່ອນ. ເຂົາກໍບໍ່ໄດ້ຂີ້ອົງຂີ້ຄຸຍດອກ ສາວນີ້ ລາວເປັນຄົນທີ່ວ່າ ກໍດີ ບໍ່ປະຕິເສດຜູ້ໃດນະ. ເອີ ກໍດີແຫຼະແບບນັ້ນ. ໄປຂີ້ຄຸຍໄປເຮັດຫຍັງ? ລາວເປັນຄົນດີ. ຂາຍເຂົ້າເຮັດນາຕໍ່ບໍ່? ແມ່ນ ຂາຍເຂົ້າແລ້ວກໍເຮັດນາ. ຊິນມັນຍໍມັນໄປເດີ ຊິນມັນຍໍມັນ. ໂພດໂພວ່າເອີຍ ຊັ້ນມັນເນາະ ພໍ່ແມ່ພີ່ນ້ອງ. ປ້າໂຕ ມັນຊ່ຳນີ້ຍັງບໍ່ໄດ້ໂພຢູ່ ຍັງບໍ່ມີຜູ້ເອົາ ຍັງເວົ້າມັນ ຍັງເນື້ອຄູ່ຍັງບໍ່ມາ ດຽວກໍມາເບິ່ງ. ເນື້ອຄູ່ຈັກຍັງຢູ່ໃສ? ເຈົ້າບໍ່ໄດ້ໄປເບິ່ງດູໝໍດູໝາ? ຊິໄປດູໝໍທາງໃດເດເນາະ? ມີແຕ່ໃນບ້ານເຮົາກໍມີເດ້. ບໍ່? ບ້ານເຮົາກໍມີ ແມ່ນໄດ້ກໍເບິ່ງໄດ້. ເອີ ພາເອື້ອຍສັ້ນໄປເບິ່ງແດ່ ເພາະເພິ່ນຊິໄດ້ໂພ. ພາຂ້ອຍໄປເບິ່ງແດ່ກວ່າ. ເບິ່ງນີ້ຖືກເດ້. ບໍ່? ແມ່ນຢູ່ ຂ້ອຍເບິ່ງ. ພາຂ້ອຍໄປເບິ່ງແດ່ເດີມື້ໜ້າ. ບ້ານ ໄປບໍ່ສະໜຸກ? ໄປເບິ່ງນຳກັນບໍ່? ຖ້າສະໜຸກວ່າງ ສະໜຸກກໍຢ່າໄປເຮັດງານແຫຼະ. ສົງໄສໄດ້ຮອດໄຖພຸ້ນບໍ່ຈັກ. ຍັງໄຖ ໄປໄຖພຸ້ນແຫຼະສະໜຸກ. ຖ້າບໍ່ໄດ້ເຮັດງານແຖວນີ້ກໍໄປໄຖ. ແມ່ນ ໄມ່ໄດ້ອອກຖ່າຍຄລິບດົນນີ້ກໍຄືແບບເບິ່ງລຸງເດ້ ເພິ່ນມີສະບາຍ. ບັດນີ້ເພິ່ນໄຄແນ່ແລ້ວ ໄປຫາເງິນບັດນີ້. ຕິດຕໍ່ບໍ່? ບໍ່ ໄປກຸງເທບ ໄປຕັ້ງຫຼັກກ່ອນ. ແມ່ນ ເພາະວ່າເຮົາເບິ່ງຄົນປ່ວຍມາກໍຫ້າຫົກເດືອນແລ້ວເດ້. ເມື່ອຍເນາະ. ແມ່ນ ຈັກເຮົາຈະເລີ່ມຕົ້ນນັ້ນເລີຍດີ ແຕ່ວ່າເບິ່ງເພິ່ນເນາະ. ຄັກເລີຍເນາະ ຫາໜໍ່ໄມ້. ຄັກບໍ່? ຄັກເລີຍ ຫາໜໍ່ໄມ້. ສາວສັ້ນເພິ່ນຈະມາບ້ານອັນນີ້ດຸໆແລ້ວບັດນີ້ ມາຫາໜໍ່ໄມ້. ມັນໝົດໜໍ່ໄມ້ ມັນໝົດໜ້າຝົນແລ້ວ ມັນກໍໝົດແລ້ວບັດນີ້. ເຈົ້າຫົດມັນນະ. ໂອ້ຍ ຟ້າງາມເລີຍບັດນີ້. ໂອ້ ມາເດ້ ມາເດ້ ຕູ້ມີມາແລ້ວ. ມາເດ້ ມາເດ້ ມາປອກວ່າ ອັນນີ້ມາ ໜໍ່ໄມ້ຊອຍຜູ້ສາວນີ້ ມາ ມາ ມາ. ໜໍ່ໄມ້ພໍ່ແມ່ພີ່ນ້ອງ ມາເດ້ ມາເດ້ ລາວບໍ່ໄດ້ຍິນເດ້. ມາເດ້ ມາເດ້ ມາປອກໜໍ່ໄມ້ຊອຍຜູ້ສາວນີ້ ໄປ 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 ໄປ. ເອີຍ ໃຫ້ໄລ່ຫຍອກ ດຽວກັບ ຫຍອກເລີຍເດີ. ເບິ່ງດູ ຜູ້ບ່າວບຸກມາເທິງສວນນີ້ ສາວ ຜູ້ສາວບຸກມາເທິງສວນວ່າຜູ້ບ່າວ ມີວຽກບໍ່ມາ? ມີວຽກຫຍັງ? ບໍ່ໄດ້ມີວຽກຫຍັງແລ້ວ ມາຫາຫຼິ້ນຊື່ໆ. ເອີ ດີໄດ໋ ຢ້ານວ່າມີເລື່ອງ ບໍ່ມີເລື່ອງຫຍັງບໍ່? ເອີ ມາ ມາຊະ ມາ ມານັ່ງທາງນີ້ກໍໄດ້. ໄດ້ຜູ້ສາວມາເອົາ ມາ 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 ມັກປອກໜໍ່ໄມ້ຊອຍຜູ້ສາວນີ້. ຜູ້ສາວຍັງໂສດຢູ່ ເປັນຫຍັງນະ? ມາ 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 ມາຫາໜໍ່ໄມ້ແລ້ວ ມາ ມາຫາຜູ້ບ່າວນະ. ນັ່ງນີ້ກໍໄດ້ໃຫຍ່ ມາເຂົ້າກ້ອງໃຫ້ນະ ໃຫ້ນະ ມາ. ໄດ້ຍິນຂ່າວວ່າ ຄືວ່າໄດ້ຜູ້ບ່າວແລ້ວ ມັນຍັງຊິມາຫາຜູ້ບ່າວຢູ່ບໍ່? ຍັງບໍ່ໄດ້ໃດ. ມານັ່ງ ເປັນ ຍັງບໍ່ທັນໄດ້ຜູ້ບ່າວ ມານັ່ງໄກນັ້ນນະໄປ. ຕູ້ມີມາແລ້ວພີ່ນ້ອງ. ໂອ້ ມື້ນີ້ຂ້ອຍ ເມື່ອກີ້ນີ້ຂ້ອຍລົງຫວ່ານແຫໄດ້ປາເດ້. ໄດ້ບໍ່? ມີແຕ່ປາຂາວແມ່ໄຂ່. ເອີ ນຶກວ່າເຈົ້າບໍ່ມາຊະແລ້ວ ຂ້ອຍຄິດຮອດເຈົ້າຈ່ອຍໆ. ຫາກມາຮອດນີ້. ເອີ ເພິ່ນຈະມາບອກງານແຕ່ງ. ໂອ້ ເພິ່ນເວົ້າເພິ່ນຊິເຂົ້າວິວາເນາະ. ແມ່ນ ລາວເວົ້າຫຍອກຊື່ໃດ. ເປັນຈັ່ງໃດ ງາມບໍ່? ໂອ້ຍ ມັນກໍບໍ່ເທົ່ານີ້ແຫຼະ. ບໍ່? ຂີ້ຮ້າຍ. ເອົາໄດ້ບໍ່ ຊ່ຳນີ້ ຄັນເຂົາເອົານະ? ດ້ວຍພີ່ມີພະຍາຊ້ຳ. ໂອ້ ກໍເບິ່ງແດ່ ຍາມໜາວເໝາະແລ້ວເນາະ. ໂອ້ຍ ບໍ່ຢາກຕຸ້ມຮົ່ມນະ ເອີ ຊິກໍມັນອຸ່ນຕຸ້ມຮົ່ມນະ. ປະໂຕ ແມ່ນບໍ່? ເບິ່ງດູ ປານຕຸ້ມຮົ່ມນວມກວ່າອີກ. ພໍ່ໃຫຍ່ມີເວົ້າແລ້ວບາດນີ້ໂພນ. ແມ່ນບໍ່? ບໍ່ໂດ ບໍ່ ມານັ່ງທາງນີ້ນະພໍ່ໃຫຍ່ ມາ ມານັ່ງທາງນີ້ກໍໄດ້ນະ ບໍ່ເປັນຫຍັງນະ ນັ່ງເວົ້າລົມກັນກ່ອນ. ເຂົາກໍບໍ່ໄດ້ຂີ້ອົງຂີ້ຄຸຍດອກ ສາວນີ້ ລາວເປັນຄົນທີ່ວ່າ ກໍດີ ບໍ່ປະຕິເສດຜູ້ໃດນະ. ເອີ ກໍດີແຫຼະແບບນັ້ນ. ໄປຂີ້ຄຸຍໄປເຮັດຫຍັງ? ລາວເປັນຄົນດີ ເປັນຄົນດີ. ຄັນວ່າບໍ່ກຽດຄູ່ກຽດຄົນ ກຽດໝູ່ກຽດກອງແລ້ວກໍ ມັນດີແລ້ວຄົນເຮົາ. ຜູ້ນີ້ກໍໂສດເດ້ນີ້. ອັນນີ້ໄດ໋ ໂອ້ ສະເພາະຈັ່ງຍັງຫຼໍ່ຢູ່. ໂສດຜົວບໍ່ຢູ່ຕອນນີ້. ເອີ ຕອນນີ້ ໂສດຊົ່ວຄາວ. ເອີ ແປວ່າເປັນສາວຊົ່ວຄາວ. ແມ່ນ ຄັນຜູ້ນີ້ຫັ້ນໂສດ ຕ້ອງໂສດດົນແລ້ວ. ຖາມດູ ຖາມດູ. ລາວກໍຄົນຂະໜາດນີ້ເນາະ ຍັງວ່າຍັງໂສດຢູ່. ອ້າວ ລາວກໍເລືອກແລ້ວເວົ້າ ລາວຄົນງາມເລືອກ. ຂ້ອຍບໍ່ໄດ້ເລືອກ. ເອີ ລາງເທື່ອໄປເລືອກຜັກ ໄປຖືກບົ້ງຊະກໍບົ້ງເອົາກ້ຽວມື ຈັກຊິວ່າ. ເລືອກແຄນຈອງ ໄປທຳແຄນຈອງ. ຄັກປານຫຍັງ. ບໍ່ໄດ້ເລືອກແລ້ວ ມັນຕ້ອງມີຜູ້ເອົາ. ບໍ່ເລືອກກໍເລືອກແດ່ຈັກໜ່ອຍເນາະ. ເລືອກກໍຢາກໄດ້ຜູ້ດີເນາະ. ຂ້ອຍນຶກວ່າເຈົ້າບໍ່ມາມື້ນີ້ ເຂົາເຈົ້າສະວ່າມື້ອື່ນຈະມາມື້ອື່ນ. ເອີ ກໍວ່າຊັ້ນແຫຼະ ມັນລະ ມັນແບບວ່າ ຢູ່ບໍ່ມ່ວນບໍ່? ມັນງຽບເຫງົາຫຼາຍ. ງຽບເຫງົາຫຼາຍ. ຄົນໂສດເນາະ ຢູ່ຜູ້ດຽວ. ແມ່ນໆໆໆ ຢູ່ຜູ້ດຽວ ກິນຜູ້ດຽວ. ເວົ້າຄືຂ້ອຍເນາະ ເຈົ້າກໍ ເຮັດແຮງງານງ່າຍຜູ້ດຽວ. ເວົ້າຄືຂ້ອຍເນາະ. ເອີ ແນວໄປຫາຫຼິ້ນຫາທ່ຽວ ມັນ ແລ້ວກໍຈະຢາກມາຫາໜໍ່ໄມ້. ເອີ ມາເລື້ອຍແດ່. ກໍຢາກມາເລື້ອຍ. ເອີ ຕ່າງເລື່ອງຕ່າງເຄີຍກັນເນາະ. ເພິ່ນຜິດກັບຜູ້ບ່າວ ເພິ່ນເລີຍມາຈອບຊຸມເຮົາ ມາຫຼິ້ນນຳເຮົາ. ໂອ້ ຍຳບໍ່ ຜູ້ບ່າວເພິ່ນຮ້າຍ. ກໍແມ່ນແລ້ວ. ຊັ້ນເພິ່ນບໍ່ມາຢຽບດອກແຖວນີ້ຫາ. ແມ່ນ. ຜູ້ບ່າວເພິ່ນຜິດກັບຜູ້ບ່າວເພິ່ນ. ເວົ້າ ເວົ້າຊະ. ກໍເລີຍມາຢຽບເບິ່ງແຖວນີ້ວ່າ. ເອີ ຄາຍຄຽດ ເພິ່ນຄາຍຄຽດ. ເອີ ເພິ່ນມາຄາຍຄຽດ. ເອີ ແມ່ນໆໆໆ. ກໍໄດ້ຄືກັນ ບໍ່ເປັນຫຍັງ. ແມ່ນ. ເວົ້າໃສ່ ເວົ້າໃສ່ໄດ້ບັດນີ້. ເອີ ລາວກໍ ມາຕອນໜໍ່ໄມ້ອັນຍອດໃຫຍ່ ແລ້ວກໍໄຄ. ຕອນນັ້ນເຂົາກໍມາຢູ່ ຫາກດົນໆມາເທື່ອໜຶ່ງ. ແບກເມືອໂລດ. ບໍ່ມາດຸແລ້ວ ເພິ່ນຢ້ານຜູ້ບ່າວເພິ່ນຮ້າຍ. ເອີ ເພິ່ນກໍບໍ່ມາດຸນາ ເຫິງໆນີ້. ເຂົ້າໃຈແນວນັ້ນ. ແມ່ນ. ເອີ ພໍ່ແມ່ພີ່ນ້ອງ ຢູທູບຖົມບາດນີ້. ຢ້ານຜູ້ບ່າວເພິ່ນຮ້າຍເດ້. ຖົມສາວສັ້ນ ເຫັນສາວສັ້ນງາມ. ຜູ້ບ່າວເພິ່ນ ພໍ່ແມ່ພີ່ນ້ອງເອີຍ. ຜູ້ບ່າວເພິ່ນຄົນຕ່າງປະເທດພຸ້ນ. ໂອ້ໂທ້. ໃສ່ເງິນ ໃສ່ແວ່ນຕາພຸ້ນ. ແບບເງິນຫຼຽນໄປເນາະ. ບໍ່ ແວ່ນຕາ ແວ່ນຕາ. ແວ່ນເນາະ. ເອີ ໃສ່ແວ່ນ ໃສ່ແວ່ນ. ມັນກໍຄັກແຫຼະ. ໂອ້ຍ ເພິ່ນບໍ່ໄດ້ເຮັດຫຍັງ ກໍເພິ່ນໄດ້ເງິນໃຊ້ໄດ໋. ເຮົາຈະອິດສາເພິ່ນຢູ່ນີ້. ເຂົາກໍໄດ້ເງິນອັນຕາເພິ່ນໄປກິນໜໍ່ໄມ້ ມັນກໍໄດ້ຊິໄປແຊບ. ອ້າວ ເພິ່ນເບື່ອອາຫານແລ້ວ. ເພິ່ນເບື່ອອາຫານ ກິນໝູກິນໝາແລ້ວ. ເຈົ້າ ເຈົ້າ ເຈົ້າ. ເພິ່ນຢາກກິນແບບນີ້ ມັນ ເພິ່ນຢາກລົດຄວາມອ້ວນນະຈັກໜ່ອຍ. ແມ່ນ. ເພິ່ນກິນແຕ່ໝູແຕ່ຊີ້ນ ເຫັນບໍ່ ສົມບູນປານນີ້. ເຂົາວ່າກິນແບບໜໍ່ໄມ້ຄືຂ້ອຍນີ້ ຫ່ຽວໆແຫ້ງໆຄືເຈົ້ານີ້. ເອີ ສະເພາະ ເພິ່ນບໍ່ມີເນື້ອມີໜັງນີ້ ກິນໜໍ່ໄມ້ ເຂົາເລີຍກິນແຕ່ຊີ້ນ. ເອີ ອ້ວນພີມີພະຍາ ເນາະ. ກິນໝູຫັ້ນມັນແບບນີ້ລະ ອຸດົມສົມບູນ ເຂົາຫາ ຂອງຢູ່ຂອງກິນແບບວ່າແນວມີວິຕາມິນໝົດທຸກຢ່າງຫັ້ນນະ. ເຮົາໄດ້ກິນໜໍ່ໄມ້ມັນບໍ່ອ້ວນເດ້. ເຈົ້າ ເຈົ້າ. ເອົາຫຍັງມັນບໍ່ອ້ວນ ມັນກໍຄືໜໍ່ໄມ້ນັ້ນແຫຼະ ຈ່ອຍໆຍາວໆນີ້. ເອີ ແມ່ນ. ແມ່ນບໍ່? ກໍແນວນັ້ນແຫຼະ ມັນບໍ່ຄືໜໍ່ໄມ້ຍອດໃຫຍ່ເນາະ. ໂດຍ ໂດຍ ໂດຍ. ແໜງມັນ ເປັນໃດຕາມເຈົ້າເບິ່ງນີ້ຜູ້ສາວ? ກະຈ່ອຍແນ່. ອ່ະ ຫຍັບມາໃກ້ໆນະກ່ອນນີ້. ຫຍັບ ໄກນີ້ກໍໄດ້ແລ້ວ. ເອີ ນັ່ງໄດ້ນີ້ນະ ດຽວກໍບໍ່ເປັນຫຍັງດອກ. ນັ່ງເວົ້າແລ້ວນະ ລາວກໍໂສດບໍ່ ບໍ່ເປັນຫຍັງດອກ. ສະບາຍດີ ລືມ. ເລື່ອງກໍສະບາຍແດ່. ວ້າ ຜູ້ສາວຈົນເມື່ອຍ ພີ່ນ້ອງ. ຄຸຍກັບຜູ້ບ່າວແຕ່ດົນ ແຕ່ເພິ່ນກໍສະບາຍດີ. ມັນຫຼຽວເຫັນຜູ້ສາວ. ເອີ ລືມ ລືມສະບາຍດີ. ລືມ. ໂອ້ໂຫ ລືມສະບາຍດີ. ຄະແນນວ່າບໍ່ຄິດ ເຮົາບໍ່ຮູ້ເມື່ອຊ້ຳ. ປາໂທ້ ພີ່ນ້ອງເອີຍ ເບິ່ງໜໍ່ໄມ້ນີ້ມີແຕ່ງາມໆ ພີ່ນ້ອງ. ເອີ ໂອ້ ຄົນກໍງາມ ພີ່ນ້ອງເອີຍ. ໂອ້ ອ້າວ ນີ້ຜູ້ສາວ. ໂອ້ ໂຕມີເພິ່ນກໍມາພໍ້ຜູ້ສາວ ມາຫາໜໍ່ໄມ້ຢູ່ສວນບ່າວໜອມເດີ ພີ່ນ້ອງເດີ. ຜູ້ໃດຢາກກິນໜໍ່ໄມ້ກໍມາເດີ ຊ່ວງນີ້ໜໍ່ໄມ້ຍັງມີກິນຢູ່ເນາະ. ເຈົ້າ. ຍັງມີກິນຢູ່ເດີ ແໜງມັນເດີ ພີ່ນ້ອງເດີ. ພໍໄດ້ແກງຢູ່ ພີ່ນ້ອງ ຊ່ວງນີ້ ຜັກແກງໃສ່ກະປູເດີ ແຊບເນາະ. ແກງສົ້ມໝໍ້ວ່າ ໝອກເອົາ ໃສ່ກະປູເດີ ແຊບເດີ. ໝອກແລ້ວເຮົາກິນບໍ່ເບິດກໍໃສ່ຕູ້ເຢັນໄວ້ ມັນກໍໄດ້ກິນຫຼາຍມື້. ໂອ້ ໃສ່ ແມ່ນແຫຼະ ກະປູຂ້ອຍກໍມີ. ໃສ່ກະປູແຊບໄດ໋ ມັນຈວດໆ ປາໂທ້ ໂອ້ ເປັນຕາຢາກ. ກະປູເຈົ້າໄດ້ຫັ້ນເບິດບໍ່? ບໍ່ ຍັງແລ້ວ ປູ ປູເຈົ້າ. ເອົາຝາກໃຫ້ເພິ່ນຮູ້ແລ້ວ ຢ້ານວ່າເພິ່ນຢາກກະປູ. ເອົາບໍ່ກະປູ ກະປູ ແມ່ນກະປູຂູດກະປູໜາມ ມັນບໍ່ແຊບປານໃດເນາະ. ແຊບຄືກັນ. ມັນບໍ່ຄືກະປູແດງເດ້ເນາະ. ອັນນັ້ນແຊບຄືກັນ ເພາະວ່າຍາມເຫັນມັນນະ. ຕັ້ງແຕ່ຜູ້ສາວກໍຍັງໃສ່ຊຸດແດງເນາະ ປູແດງພຸ້ນແຫຼະມັນຈະ ສົບລາວແດງແຕ່ເກີດໄດ໋. ຄົນອຸດົມສົມບູນບໍ່ຕ້ອງ ອຸດົມສົມບູນນຳບໍ່ທາຊິຕິກ ລາວກໍແດງເທົ່າກັນນະ. ແມ່ນແຫຼະ. ຄົນແບບວ່າຄົນອຸດົມສົມບູນ ແລ້ວກໍຄົນນິໄສດີນຳໄດ໋. ໂອ້ ຄົນຜູ້ສາວນີ້ຍິ້ມດີຄືກັນກັບຜູ້ສາວບ້ານນ້ອຍຫະ. ລາວຄົນແບບ ແບບວ່າລາວຄົນແບບໃນເມືອງພຸ້ນມັນຖືກຕ້ອງ. ມັນບໍ່ແມ່ນຊິຄືມາຫາໜໍ່ໄມ້ນີ້ເນາະ. ຄືໃນເມືອງນີ້ໄດ໋ ຂ້ອຍເປັນບໍ່ໄດ້ ຈະວ່າຄືໃນເມືອງ. ອ້າວ ໜ້າກໍສວຍ ຕາກໍລວຍ ຜູ້ເອົານະ. ຄັນວ່າເນື້ອໜັງມັງສັງກໍ ມັນກໍສົມບູນຫັ້ນນະ ກໍວ່າ ໂອ້ຍ ມັນຕັ້ງບໍ່ໄດ້. ກໍຊິເວົ້າຈະຄືຂ້ອຍເວົ້ານະ. ໂອ້ ມື້ນີ້ໄດ້ພໍ້ຜູ້ສາວງາມ ເປັນຈັ່ງໃດ? ໂອ້ຍ ດີໃຈແລ້ວ. ຫາກວ່າບໍ່ຮູ້ວ່າເຂົາຍັງໂສດຫຼືເຂົາບໍ່ໂສດເນາະ. ເຈົ້າ. ລອງຖາມຄັກໆດູຜູ້ສາວຫັ້ນ ລອງຖາມດູວ່າລູກຜົວຫັ້ນ ຖາມເບິ່ງລູກຜົວເພິ່ນໄປຈັ່ງໃດ? ບໍ່ ຂໍອະນຸຍາດບາດຄຳວ່າ ເອົາ ລອງຖາມດູ ຜົວຂອງເຈົ້ານະໄປຢູ່ໃສ? ເພິ່ນໄປເອົາເມຍໃໝ່ແລ້ວ. ໂອ້ ເອົາເມຍໃໝ່. ຈະໄປຖິ້ມເມຍງາມປານນີ້ບໍ? ເລື່ອງງາມສ່ຳນີ້ກໍຍັງວ່າຊິໄປເອົາເມຍໃໝ່ກໍບໍ່ວ່າຕິ ຈັກວ່າແປງເອົາຊື່ໆກໍບໍ່ເນາະ. ແປງຫຍັງເນາະ ເພິ່ນໄປເອົາເມຍໃໝ່ແລ້ວ. ເຈົ້າໄລ່ເພິ່ນໜີບໍ? ເຈົ້າຊິໄປແປງເອົາຄືອັນແກງກົບແກງຂຽດມັນກໍ ຂ້ອຍຊິແປງເຮັດຫຍັງ ກໍເວົ້າຄວາມຈິງແຫຼະເນາະ. ໃຜເນາະ ຄັນວ່າເວົ້າຄວາມຈິງ ຂ້ອຍບໍ່ມັກໄດ້ເວົ້າຕົວະນັ້ນ ຂ້ອຍຕ້ອງເວົ້າຄວາມຈິງ. ບໍ່ ຂ້ອຍກໍຊິສືບປະຫວັດເບິ່ງຢູ່ ສາວນັ້ນນະ ລາວມາຫາໜໍ່ໄມ້ ລາວກໍ ຜົວລາວກໍໄປໃສ ຍັງຢູ່ບໍ່ຊັ້ນນະ? ຜົວຂ້ອຍຍັງບໍ່ທັນໄດ້ຕາຍ ຍັງຢູ່ ລາວໄປເອົາເມຍໃໝ່. ໂອ້ ເອົາບ້ານໃດເມືອງໃດເນາະ? ເມືອງອັນ ພຸ້ນທາງພະລານ. ໂອ້ ເມຍລາວງາມຊ່ຳບໍ່ເຈົ້າ? ບໍ່ ເຖົ້າ ບໍ່ຊ່ຳເຈົ້າ ເຈົ້າ ແມ່ນບໍ່? ໂອ້ ເອົາເມຍເຖົ້າອີກ. ມັນຢູ່ໃນກຳ ຖືວ່າດວງລາວໄດ້ເມຍເຖົ້າເນາະ. ບຸນວາສະໜາໃຜມັນເນາະ. ແມ່ນ. ລາງເທື່ອພັດໄດ້ເມຍງາມ ພັດໄປເອົາໂລດ ຖືວ່າຄົນ ຄົນຂີ້ຮ້າຍ ຫຼາຍໆແດ່ຈັກໜ້ອຍ. ແມ່ນ ເຖົ້າ. ເຈົ້າ. ເປັນໃດໆ ຜູ້ສາວທາງພຸ້ນກໍຖາມຫາເດ້ FC ກໍຖາມຫຼາຍຄົນລະໄດ໋. ເປັນໃດໆ ຕູ້ໝີບໍ່ໄດ້ໄປຫາຜູ້ສາວບ້ານນັ້ນນະບໍ່ວະ? ບໍ່ໄປດອກ. ມັນບໍ່ມີລົດໄປ. ມີນະລົດນີ້ ໂອ້ຍ ເປັນຫຍັງບໍ່ມີລົດ? ເຮົາກໍບໍ່ໄປ ເຮົາຢ່າແລ້ວ ເຮົາຖອຍແລ້ວ. ຮະ ເປັນໃດຈຶ່ງຖອຍ? ມັນບໍ່ມີລົດຂີ່ໄປນີ້. ເພື່ອເຮົາຊິຍ່າງໄປກໍປາດໂທ້ ໄປນອນຄ້າງຄືນເລີຍນະ. ໂອ້ຍ ບໍ່ໄດ້ວ່າແລ້ວ ໄປນອນຄ້າງຄືນເຮືອນຜູ້ສາວນະ. ໃສ່ໄປຊື້ຢູ່ຫາກິນ. ບ້າ ຖືເຂົ້າໄປໂລດ ໄປເກມແຕ່ເຂົາ. ສາວບ້ານຫົວພາຍ ເນາະ. ຄັນຄືໄປເຮືອນເຈົ້າກໍໄດ້ຖືເຂົ້າໄປຈັ່ງ ໄດ້ເນາະ. ຂ້ອຍບໍ່ໃຫ້ຖືໃດ໋ ລາວໄດ້ເຂົ້າ 200-300 ພຸ້ນ. ໂອ້ ໂອ້ ສຳຄັນກັບຕູ້ກ່ອນໄດ້ເຂົ້າຫຼາຍ ບໍ່ແມ່ນທຳມະດາເນາະ. ແມ່ນ. ຂ້ອຍບໍ່ໄດ້ໃຫ້ຖືໃດ໋ຂະໜາດນັ້ນ ໄປເຮັດຫຍັງ? ເວົ້າຂໍອະນຸຍາດຄັບ ອັນບ້ານເຈົ້າເຮືອນເຈົ້າຢູ່ໃສເກາະ? ຢູ່ບ້ານສີບຸນເຮືອງ. ອ້າວ ຈຳບໍ່ໄດ້ບໍ່? ອັນວ່າຊາວສັນນະບໍ່? ໂອ້ ບໍ່ຄືເກົ່າບໍ່? ດຽວນີ້ເພິ່ນແຮງວ່າງາມກວ່າເກົ່າເນາະ. ວ່າ ເພິ່ນຍັງໂສດຢູ່ເດ້ນະ. ເພິ່ນຍັງໂສດຢູ່ໃດ໋. ໂອ້ ບໍ່ໄດ້ໂຕ້ຍໄດ້ສ່ຳນີ້ ພໍດີອຸ່ນນັ້ນນີ້ ພໍດີ ພໍດີ ພໍດີຫົ່ມ. ໄດ້ຍິນຂ່າວວ່າ ພໍດີກອດຫົ່ມນັ້ນນີ້. ໄດ້ຍິນຂ່າວວ່າເພິ່ນມາແລ້ວ ຊາວສັນນະ ເພິ່ນທັງພຸ້ນແຫຼະ ທັງສຸຍພຸ້ນແຫຼະວ່າ ບໍ່ວ່າເດ້ວ່າ. ມານແລ້ວກໍໄປຈັກເດີ ມານຕອນໃດ? ອັນເຖົ້າພາຍເພິ່ນກໍຖາມຂ່າວຢູ່. ຖາມຂ່າວບໍ່? ຖາມຂ່າວຊາວສັນ ລາວເອົາຜົວແລ້ວບໍ່ຈັກແລ້ວວ່າ ເຮົາກໍບໍ່ ໂສດຄືເກົ່າ. ໂສດໂປດຈີບແມ່ນບໍ່? ຈີບໄດ້. ເຮົາກໍ ໂສດດົນກໍຍ້ອນວ່າລາວເລືອກ ບໍ່ພໍ້ລາວຈັກເທື່ອວ່າເຮົານະ ແຕ່ເຫິງແລ້ວ. ພໍ້ໃຜ? ສາວນີ້ແຫຼະ. ອໍ ໂອ້ ຕະກີ້ຂີ້ຮ້າຍບໍ່ ເຈົ້າບໍ່ຈື່ ເນາະ? ບໍ່ແລ້ວ ຂີ້ຮ້າຍກວ່າເກົ່າບໍ່? ແຮງງາມກວ່າເກົ່າຊັ້ນນະ ບັດມາເບິ່ງກໍຄັກ. ຕະກີ້ຄືດຳບໍ່? ຕອນເຫັນຕອນນັ້ນດຳບໍ່? ບໍ່ແມ່ນວ່າຍ້ອງຊະນາຊະຕາເດ້. ຕອນນັ້ນເຫັນຄືດຳໆບໍ່? ອະໄລ? ຕອນນັ້ນເຈົ້າ ລາວມາຫາເຈົ້າຄືດຳໆບໍ່? ດຽວນີ້ຂາວບໍ່? ກໍບໍ່ວ່າ ບໍ່ວ່າປານນັ້ນ. ຢ້ານວ່າຫາກໍປ່ຽນສີ. ບໍ່ໄດ້ຕິວ່າກູກັບດຳຂາວດອກ ເພິ່ນວ່າ. ຖາມເພິ່ນດູ ບໍ່ຄິດຢາກມີຄອບ ໜ້າຕາລາວກໍເບິ່ງດູຜູ້. ຖາມເພິ່ນດູ ບໍ່ຄິດຢາກ ແກ້ມຈົນເປັນເຂົາເນາະ. ແມ່ນ. ປາດໂທ້ ບໍ່ໄດ້ເມຍສ່ຳນີ້ ບໍ່ ມັນກໍເປັນຕາຢາກບິດບໍ່? ມັນກໍສ່ຳເກີດໃໝ່. ເປັນຕາຢາກບິດຄືແກ້ມເດັກນ້ອຍບໍ່? ຄັກປານຫຍັງ. ບິດແກ້ມເດັກນ້ອຍຄັກເລີຍເນາະ. ຖາມເພິ່ນດູ ບໍ່ຄິດຢາກມີຄອບຄົວບໍ່? ຈັ່ງວ່າບໍ່ຄິດຢາກມີຄອບມີຄົວບໍ່? ກໍຢາກໄດ້ຢູ່. ບໍ່ມີຄູ່ບໍ່ມີຄີມ ໄປນອນຜູ້ດຽວນີ້ມັນກໍບໍ່ຄັກເດ້. ນີ້ພະຍາດເຂົ້າມາໃນໜ້າໜາວນີ້ເນາະ. ອ້າວ ທຳມະດາແລ້ວ ໂລກປອດ ໂລກເຂົ້າ ໂລກປອດມັນເຂົ້າໃນໜາວເດ້. ມັນຍັງ ມັນກໍເສື່ອມກະສູນເຂົ້າມາແລ້ວ ເນາະ. ຄົນຢູ່ຜູ້ດຽວເນາະ ເຈັບເກົ້າເມົາຫົວໄປແລ້ວ. ຢາກໄດ້ຢູ່ ຍັງມີຜູ້ເອົາ ຖ້າມີຜູ້ເອົາກ່ອນ. ບໍ່ ຊິເອົາຄົນແບບໃດ? ອາຍຸປະມານໃດຄັນຊິເອົານີ້? ເອົາໄວລຸ້ນບໍ່? ໄວລຸ້ນບໍ່ເອົາແຫຼະ. ຄັນວ່າໂຊກໝານກໍສົ່ງຂ່າວມາຫານ້ອມພະມ່ວນແດ່. ໂອ້ ເຈົ້າບໍ່ສົ່ງຂ່າວວ່າທາງເຈົ້າ? ເອົາ ຢ້ານຄືເຮົານີ້ ຢ້ານບໍ່ນັ້ນວ່າເຮົາ ບໍ່ຫຍັງ? ຢ້ານ ຢ້ານລາວບໍ່ສົ່ງເຂົາ. ສົ່ງເບິດຫັ້ນແຫຼະເນາະ. ຄັນມາລາວກໍມາຫາໜໍ່ໄມ້ຢູ່ເຈົ້າ ລາວພັດບໍ່ໄດ້ມາຫາໜໍ່ໄມ້ຢູ່ເຮືອນເຮົາຫັ້ນນະ. ມີບໍ່ໜໍ່ໄມ້ເຮືອນເຈົ້າ? ມີຢູ່ບໍ່ໜໍ່ໄມ້? ມີແລ້ວ ຍັງບໍ່ທັນອອກ ຝົນບໍ່ຕົກ. ແລ້ວຈະໄປຫາຈັ່ງຈ້ະ ໄປຫາເຈົ້າບໍ່? ໂອ້ ໄປນີ້ແລ້ວເອີຍ. ອັນນັ້ນເດ້ຈ້ະ ໝາກຖົ່ວເດ້ ຍັງມີກິນຢູ່ໝາກຖົ່ວ? ມັນແຫ້ງແລ້ວ ມີຢູ່. ນຶກວ່າມີໝາກຖົ່ວຊິຊວນເພິ່ນໄປເອົາ. ບໍ່ມີແລ້ວອັນນັ້ນ. ໂອ້ຍ ຄັນມີມັນໃກ້ກັນໂລດ ມັນມີໂທລະສັບ ໂທລາວມາເອົາຢູ່ບ່ອນມັນສຸກ. ອໍ ປ້າມາໂທມັນບໍ່ສຸກ. ຮະ? ມາໂທມັນບໍ່ສຸກ. ມັນຍັງສຸກ. ໝາກກ້ວຍຫັ້ນແຫຼະ. ອໍ ໂທໃຫ້ໃຜໄປເອົາ? ໝາກກ້ວຍ ຊາວສັນ. ເອີ ຊາວສັນລາວກິນຢູ່ໝາກກ້ວຍ ລາວວ່າຢ້ານເປັນລິງ. ໂອ້ ສຸກຢູ່ບໍ່ ມື້ຈະພາຊາວສັນມາເອົາ. ແຕ່ວ່າມັນຍັງບໍ່ທັນສຸກເດນີ້. ຍັງບໍ່ທັນແກ່. ເມືອລະຈະບົ່ມເດີ ມັນຍັງອ່ອນ. ເມືອລະຈະບົ່ມໄວ້ເດີ. ເນາະ. ຍັງບໍ່ໄດ້ຕັດ. ມັນກໍແປວ່າມັນຍັງອ່ອນໃດ ຜູ້ສາວເອີຍ ຍັງອ່ອນ. ຍັງອ່ອນ ຜູ້ສາວມັກກິນກ້ວຍອ່ອນ. ໂອ້ ມັນອ່ອນ ມັນກໍບໍ່ເປັນຫຍັງ ມັນຜາດ. ບໍ່ຜາດຫວາ? ມັນບໍ່ໄດ້ຫວານຄື ອາລົມດີ ພໍ່ແມ່ພີ່ນ້ອງ. ອາລົມດີ ມາພໍ້ຕູ້ມີແລ້ວອາລົມດີ. ຜົວບໍ່ໄດ້ຢຸດ ບໍ່ໄດ້ຫົບປາກເລີຍບັດນີ້. ແບບມັນບໍ່ໄດ້ຫວານ ຜົວເລີຍບັດນີ້ ບໍ່ໄດ້ຫວານຄືຊາວສັນ. ຖືກສະເໜ່ຕູ້ມີແລ້ວ. ຄວາມເວົ້າລາວກໍຫວານ. ຫວານບໍ່? ຊ່ຳບໍ່ ຊ່ຳບໍ່ ນ້ຳຕານເດືອນຫ້າ ນ້ຳຜຶ້ງເດືອນຫ້າ. ກວ່າ. ໂຍ່ ສະແດງວ່າພໍ່ຕູ້ນີ້ໄດ້ຊີມມາແລ້ວນີ້. ຄັກອີ່ຫຼີແລ້ວ ຄັກອີ່ຫຼີ. ແມ່ນບໍ່? ໄປຫາເພີ່ມອີກເດີ. ອັນຄູ່ມື້ຄູ່ວັນນັ້ນໄປທາງໃດບໍ່? ດຽວຈະຖ່າຍຄລິບຫາໜໍ່ໄມ້ ເຫັນຕາເຈົ້າ. ຢູ່ເຮືອນບໍ່ໄດ້ໄປ ໃຫ້ຕູ້ມີຫາໄປ. ຂ້ອຍເວົ້າກັນຢູ່ກັບນ້ອງວ່າ ໂອ້ຍ ຫຼາຍເທື່ອເອົາໜໍ່ໄມ້ໄປແກງສູ່ ໃຫ້ລາວແກງສູ່ເຮົາກິນນະວ່າ. ຂ້ອຍຢູ່ເຮືອນບໍ່ໄດ້ໄປ. ຄັນວ່າລາວບໍ່ ຍັງບໍ່ໄດ້ຜົວ.